ທັກທາຍສະບາຍດີພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນເດີ. ສະບາຍດີພໍ່ແມ່ພີ່ນ້ອງຝັ່ງໄທ ແລະ ຕ່າງປະເທດ. ມື້ນີ້ກໍເປັນວັນທີ 4 ເດືອນ 8 ພໍ່ແມ່ພີ່ນ້ອງ, ຫຼັງຈາກທີ່ແລ້ວລຽບຮ້ອຍ ກໍເກືອບລຽບຮ້ອຍແລ້ວພໍ່ແມ່ພີ່ນ້ອງ. ຕອນນີ້ກໍຖືວ່າໄປຫຼາຍເປີເຊັນແລ້ວ. ຈັ່ງໃດກໍຂໍມົກຂອບໃຈຂອບພະຄຸນທີມງານບ່າວນົງພໍ່ແມ່ພີ່ນ້ອງ, ຂໍກຳລັງໃຈກົດໄລກົດແຊ ແລະ ກົດຕິດຕາມ, ຢ່າຂ້າມໂຄສະນາພໍ່ແມ່ພີ່ນ້ອງເນາະ. ທີ່ສຳຄັນກໍບ່າວນົງຝາກຊ່ອງບ່າວຮິບເດີພໍ່ແມ່ພີ່ນ້ອງ, ເປັນພາສາໄທ ພາສາໄທບ່າວຮິບ, ແຕ່ບ່າວນົງຍັງບໍ່ທັນນັ້ນຕັ້ງຊ່ອງໃຫ້ເພິ່ນ, ກໍຊິໃຫ້ຕັ້ງຊ່ອງແລ້ວວຽກໂຕນີ້ກ່ອນພໍ່ແມ່ພີ່ນ້ອງ. ຝາກນີ້ເດີພໍ່ແມ່ພີ່ນ້ອງເນາະ. ເອົ້າ ນີ້ພໍ່ແມ່ພີ່ນ້ອງ ແລ້ວແລ້ວໄດ໋ນີ້. ຕີເມື່ອກີ້ນີ້ປຸ້ມປຸ້ມປ້ຳ ເສັດລຽບຮ້ອຍ. ແປ້ນກໍຕາກຝົນເມື່ອຄືນນີ້ ເອົາແປ້ນໄວ້ນີ້ ເອົາຜ້າໃບປົກໄວ້ຄືນນີ້ພໍ່ແມ່ພີ່ນ້ອງເນາະ. ກໍຖືວ່າກໍພໍດີເໝາະ ກໍພໍດີງາມພໍ່ແມ່ພີ່ນ້ອງ. ຈັ່ງໃດກໍຖ້າບໍ່ງາມ ບໍ່ຖືກຕາຖືກໃຈ ກໍຂໍໂທດຂໍອະໄພພໍ່ແມ່ປ້າລຸງເບິດສູ່ຜູ້ສູ່ຄົນເດີ. ນີ້ກໍເຮັດດ້ວຍມືສະໝັກຫຼິ້ນແຫຼະ, ເພິ່ນບ່າວວາງບ່າວຮິບເນາະ ເປັນຜູ້ອອກຄິດໄອເດຍໃຫ້ພີ່ນ້ອງ, ບ່າວນົງເປັນຜູ້ຊ່ອຍຊື່ໆນະ. ທາງນີ້ມາສົ່ງເຂົ້າໃຫ້ ຍ່າງເຂົ້າມາໄດ້ບໍ່? ໄປທາງພຸ້ນເດີພຸ້ນ. ປາດໂທ້ ຫຼານສາວເອົາຕິບເຂົ້າໃຫຍ່ມາໃຫ້ ຢ້ານທີມງານຫິວ. ເອີ ນີ້ ເປັນ FC ບ່າວນົງເດີ. ເອີຍ FC ບ່າວນົງ FC ບ່າວນົງເດີ ນີ້ເດີ. ມາເບິ່ງຜົນງານບໍ່? ເຂົ້າມາເບິ່ງຜົນງານ. ເອີຍ ແມ່ປ້າເພິ່ນເປັນ FC ບ່າວນົງ. ງາມຢູ່ບໍ່ແມ່ປ້າ? ງາມຢູ່ບໍ່? ງາມ ງາມ ງາມ. ເອີ ຢູ່ຜູ້ດຽວພໍດີເນາະ. ເອີ ໂອ້ຍ ໃຫ້ລາວຫາເມຍມາແດ່ ແນ່ ຫາເມຍໃຫ້ລາວແດ່ເດີ ເນາະ. ຫົວໜ້າຫົວຕາເອີຍ. ເອີ ພໍໄດ້ໃຫ້ເພິ່ນມີຄົນດູແລເນາະ. ເອີ ພໍມີກຳລັງມົກກຳລັງໃຈ ແຕ່ວ່າ ແມ່ນຢູ່ ບໍ່ມີກຳລັງໃຈເຮັດຈັ່ງໃດ ຊິເຮັດວຽກຊິສູ້ຕໍ່ໄປໄດ້ ເນາະ. ວ່າເປັນຢູ່ເດີ. ກິນເຂົ້າແມ່ ແມ່ປ້າ ກິນເຂົ້າແລ້ວບໍ່? ເອີ ເປັນຈັ່ງໃດ ງາມຢູ່ບໍ່? ງາມ. ເອີ ງາມ ງາມ ງາມ. ຖຽງນານ້ອຍເດ້ນີ້ໄດ໋. ຖຽງນານ້ອຍຄອຍຮັກເດີ. ເອີ ຖຽງນານ້ອຍຄອຍຮັກ ແຕ່ຍັງບໍ່ມີຄວາມຮັກທີ່ໃຫ້ມາຄອຍ. ແຕ່ບໍ່ມີຄວາມຮັກ ຟ້າວຫາໃຫ້ລາວໄວໆແດ່ເດີ. ແມ່ນຢູ່ໄດ໋ ເປັນ FC ດອກ. FC ປາກເຊໄດ໋ນີ້ໄດ໋. ມາແຕ່ໄກເດ້ພີ່ນ້ອງ FC ປາກເຊ. ປ້າເພິ່ນມາຫຼິ້ນມານີ້ແຫຼະ. ເອີ ເພິ່ນມາຢ້ຽມຢາມຖາມຂ່າວ. ມາກິນເຂົ້ານຳກັນກໍໄດ້ບັດນີ້. ຜູ້ພາກກໍຫິວແຫຼະ. ຜູ້ພາກກໍຫິວເຂົ້າແລ້ວ. ມາເດີ ມາເດີ ມາລົງເດີ. ສະບາຍດີທຸກຄົນ. ສະບາຍດີ ສະບາຍດີ ກິນເຂົ້ານຳກັນ. ອະລ່ອຍ ອະລ່ອຍ ຕິບເຂົ້າຕິບ ແມ່ນ ຊິເຮັດ ໜ້າຈະເອົາຕຽງປະມານນີ້ແຫຼະ. ເອີ ໂຕ ວ່າຈຶ່ງກຶມເຮົາ ມີແຕ່ຊົງຊ່າງໃຫ້ເພິ່ນເນາະ. ບໍ່ ເຮົາຊົງຂານ. ກິນເຂົ້າກັບຫຍັງເນາະ? ໂອ້ ຫຼາຍເດີ ຫຼາຍບໍ່? ປາ ຝົນຕົກ ຝົນຕົກ. ເອີ ຝົນຕົກເລີຍໄດ້ປາ. ຝົນຕົກໄດ້ກິນປາເລີຍ. ເອີ ມີແຕ່ແນວແຊບໆ. ປາເປັນຄຽງເດີ. ພຸ້ນ ປ້າເພິ່ນກໍເອົາເຂົ້າມາໃຫ້. ຕຳບັກຫຸ່ງພ້ອມ. ຕຳບັກຫຸ່ງນຳ ຕຳບັກຫຸ່ງສາມມື້ຕິດເນາະ. ສາມມື້ຕິດເລີຍ. ຜູ້ເຈົ້າເພິ່ນຄືເຫັນ ຜູ້ເຈົ້າເພິ່ນ ນີ້ແຫຼະຜູ້ເຈົ້າເພິ່ນນີ້. ນີ້ແຫຼະຜູ້ເຈົ້າເພິ່ນ. ຍັງບໍ່ຮອດເວລາເພິ່ນເນາະ. ເອີ ກົດໄດ້ເດີ. ຕຳບັກຫຸ່ງ. ກິນເຂົ້າແຊບຫຼາຍ ຈົນໝູ່ລຸກໜີເບິດ. ເອົາເງິນມາເລີຍ ຈື່ນະ. ອັນນີ້ເຮົາໄປເນີ້ຍ ຈະຄືຢູ່ເຮືອນດິນ ສຽງວ່າກ້ອງໜ້ອຍໜຶ່ງ. ໂອເຄ ພໍ່ແມ່ພີ່ນ້ອງ ຫຼັງຈາກກິນເຂົ້າແລ້ວເນາະ ເຮົາກໍໄດ້ມາເບິ່ງບັນຍາກາດ. ບັນຍາກາດຕອນນີ້ເສັດລຽບຮ້ອຍແລ້ວໄດ໋ ພໍ່ແມ່ພີ່ນ້ອງເອີຍ ແລ້ວລຽບຮ້ອຍແລ້ວນີ້ ຍັງເຫຼືອແຕ່ທາງໜ້າ ແລ້ວກໍຊິເກາະອອກທາງໜ້ານຳ ພໍ່ແມ່ພີ່ນ້ອງ. ບໍ່ພໍຊ້ຳ. ບໍ່ພໍເທົ່າໃດ? 14 ບໍ່ໄດ້ 15 ບໍ່ພໍ 14. ແປັບໜຶ່ງ ໄປພີ່ນ້ອງ ຊິເກາະອອກມາທາງໜ້ານຳ ເພື່ອໃຫ້ເພິ່ນໄດ້ນັ່ງຮັບລົມຊົມວິວ ເພາະວ່າມັນບໍ່ມີກະລາງເນາະ ເຮົາກໍຕ້ອງເຮັດທາງໜ້າໃຫ້ມັນມີບ່ອນພັກເຊົາຂອງເພິ່ນ. ໄປພີ່ນ້ອງ ບ່ອນນີ້ແຫຼະ ກໍຊິເກາະລົງມາ ກະຄວາມຍາວກໍປະມານນີ້ແຫຼະ ຄວາມຍາວກໍປະມານນີ້ ກວ້າງກໍອາດຈະບໍ່ກວ້າງປານນີ້ເນາະ ປະມານ 4-5 ແຜ່ນນີ້ແຫຼະ ສັງກະສີ ຢາກໃຫ້ເພິ່ນໄດ້ນັ່ງທາງໜ້ານຳ. ກໍປະມານນີ້ແຫຼະນີ້ພີ່ນ້ອງ ປະມານມາໜ້ອຍໜຶ່ງນີ້ເນາະ ເຂດທາງກໍພຸ້ນແລ້ວ ເຂດທາງກໍຍັງປະມານລົດພຸ້ນແຫຼະ ແຖວນີ້ເຂົາກໍຊິເຮັດຮ່ອງຢູ່ ເຮັດຮ່ອງໄປພຸ້ນແຫຼະ ຕາມຄາດວ່າທາງເຂົາເຈົ້າຊິຂະຫຍາຍໄປທາງພຸ້ນ ເພາະວ່າມັນໂຄ້ງ ເຂົາຊິຂະຫຍາຍທາງພຸ້ນເຂົ້າ ໄດ້ຍິນວ່າຈັ່ງຊັ້ນ. ເອົາ ໄປພີ່ນ້ອງ ຖ້າເບິ່ງບັນຍາກາດ ແລະບ່ອນນີ້ມັນອັນນີ້ນຳ ພີ່ນ້ອງ ມັນ ນີ້ມັນມີນ້ຳຂັງນຳ ກໍບັນຫາມັນຫຼັກໆຄືນ້ຳຂັງຕະຫຼອດເລີຍນີ້ ນ້ຳຂັງເລີຍແຖວນີ້ ເຮັດຫຍັງບໍ່ໄດ້ເລີຍຍາມນີ້ ເຮັດກຳແພງກໍເຮັດບໍ່ໄດ້ ແຕ່ວ່າເຮັດຫ້ອງນ້ຳ ມີ FC ບາງຄົນວ່າເຮັດຫ້ອງນ້ຳໃກ້ໆເພິ່ນ ຫ້ອງນ້ຳກໍຊິແຖວນີ້ ຄັນວ່າເຮັດຫ້ອງນ້ຳເນາະ ຄັນວ່າເຮັດຫ້ອງນ້ຳກໍຊິແຖວນີ້ ແຕ່ວ່າເຈົ້າພາບເພິ່ນ ແມ່ເພິ່ນກໍຢາກໃຫ້ເຮັດຫ້ອງນ້ຳຝັ່ງພຸ້ນແຫຼະພີ່ນ້ອງ ພຸ້ນແຫຼະ ແຖວພຸ້ນເນາະ ຢາກໃຫ້ເຮັດຫ້ອງນ້ຳທາງພຸ້ນ ເພື່ອຫຍັງ ກໍເພື່ອອະນາຄົດ ຖ້າເພິ່ນມີແຜນເຮັດເຮືອນຫຼັງໃຫຍ່ບໍ່ ແບບນີ້ນະພີ່ນ້ອງ ເຮືອນຫຼັງໃຫຍ່ ເຮົາກໍຊິໄດ້ແບບໃຫ້ຫ້ອງນ້ຳຢູ່ໄກໆ ເຮືອນຫຼັງນີ້ເພິ່ນກໍຍັງແບບຄວາມຍາວໄປພີ່ນ້ອງ ພຸ້ນ ເຮືອນຫຼັງນີ້ກໍຖືວ່າຍາວຫຼາຍເຕີບ ເພິ່ນກໍເຮັດຫ້ອງນ້ຳທ້າຍໆພຸ້ນແຫຼະ ທ້າຍໆເບິດ ແຖວນີ້ໜ້າຈະບໍ່ມີຫ້ອງນ້ຳນະພີ່ນ້ອງ ເຮືອນໃໝ່ສອງສາມຫຼັງນີ້ບໍ່ມີນ້ຳເດ້ ບໍ່ມີຫ້ອງນ້ຳ ເພິ່ນກໍໜ້າຈະໄປໃຊ້ທາງປ່າພຸ້ນແຫຼະສ່ວນຫຼາຍ ຖ້າເຮົາເຮັດໄກມັນກະ ເຮົາກໍລັອກໄວ້ເນາະ ກໍຊິລຳບາກແດ່ໜ້ອຍໜຶ່ງ ໄດ້ໂຍກນ້ຳໄປພຸ້ນແລ້ວພີ່ນ້ອງ ໂຍກນ້ຳໄປພຸ້ນ ຄັນເຈາະບາດານແຖວພຸ້ນນີ້ແຮງບໍ່ໄດ້ເລີຍ ລົດມັນເຂົ້າບໍ່ໄດ້ ຄັນເຈາະຍາມນີ້ ໃນໃຈແມ່ເພິ່ນກໍຢາກໃຫ້ເຈາະແຖວນີ້ແຫຼະ ທາງໜ້າ ເຈາະທາງໜ້າພໍດີ ເອົ້າ ພໍ່ແມ່ພີ່ນ້ອງ ກໍຊິຈົບພຽງເທົ່ານີ້ເດີບາດນີ້. ສ່ວນໄມ້ແປ້ນນີ້ກະ ມັນເປັນແປ້ນ ໃນຮ້ານນະມັນບໍ່ໄດ້ປຽກໃຫ້ພີ່ນ້ອງ ແປ້ນມັນຊິເປັນແບບນີ້ໃນຮ້ານ ພໍເຮົາອອກມາແລ້ວມັນປຽກຝົນແດ່ໃຫ້ພີ່ນ້ອງ ປຽກຝົນເປື້ອນແດ່ ກະຊິຄິດວ່າແລ້ວຄັກແນ່ພຸ້ນແຫຼະ ເຮົາຊິໄດ້ທຳຄວາມສະອາດອີກເທື່ອໜຶ່ງ ທຳຄວາມສະອາດ ຫາແນວມາຂັດ ຂັດທັງນອກທັງໃນ ລ້າງຄັກແນ່ແຫຼະພີ່ນ້ອງ ຫ້ມັນແລ້ວຄັກໆກ່ອນເນາະ ໃຫ້ມັນຊ່ວງແບບວ່າ ຊ່ວງອາກາດຮ້ອນ ເຮົາຈັ່ງມາເຮັດ. ຊ່ວງນີ້ເຮົາຍັງເຮັດບໍ່ໄດ້ ແຕ່ວ່າເຮົາກໍເລັ່ງໃຫ້ມັນແລ້ວ ເພາະວ່າຊ່າງເຮົາກະມີເວລາຈຳກັດ ກໍເລີຍໃຫ້ເພິ່ນມາຊ່ອຍ ໃຫ້ເພິ່ນມາຊ່ອຍ ກໍເລີຍຕ້ອງເລັ່ງກ່ອນ. ໂອເຄເດີ ພີ່ນ້ອງ ຊິຈົບພຽງເທົ່ານີ້ກ່ອນໄດ໋ບາດນີ້. ເບິດບ່ອນຊົມກໍມີສ່ຳນີ້ແຫຼະ ພີ່ນ້ອງ. ທີ່ສຳຄັນກໍຢາກ ນີ້ແຫຼະນີ້ ພີ່ນ້ອງນີ້ ທາງນີ້ມັນແຊະແຮງ ມັນແຊະ ພາສາໄທວ່າມັນແຊະ ພາສາລາວວ່າມັນຈື້ນ ດິນຈື້ນ ດິນເປື້ອນ ມັນກັດຕີນບ່າວນົງວານນີ້ຈົນຍ່າງກໍບໍ່ໄດ້ ໄປພີ່ນ້ອງ ຍ່າງຈົນບໍ່ໄດ້ ນ້ຳຄັນເນາະ. ນີ້ແຫຼະ ທາງຫຼັງກໍຈະປະມານນີ້ ທາງຫຼັງຈະມີຕົ້ນໄມ້ໃຫຍ່ນະ ຕົ້ນນີ້ມັນກໍບໍ່ໄດ້ທົນດອກ ດົນໄປອາດຈະໄດ້ຕັດຖິ້ມ ເພາະວ່າມັນບໍ່ໄດ້ແກ່ນ ອາດຈະໄດ້ຕັດຖິ້ມ ຖ້າເອົາໄວ້ມັນກໍຈະໄປທັບຮົ້ວເພິ່ນ ຕັດອອກ ພີ່ນ້ອງ ຕັດເທື່ອລະໜ້ອຍ ເທື່ອລະໜ້ອຍ. ນີ້ທາງຫຼັງ ຫົວອາດຈະປິ່ນໄປທາງພຸ້ນ ຫົວນອນເພິ່ນເນາະ ຫົວທາງນອນເພິ່ນອາດຈະປິ່ນໄປທາງພຸ້ນ ປິ່ນຂຶ້ນທາງນີ້ກໍໄດ້ ປິ່ນມາທາງນີ້ກໍບໍ່ຄັກ ຕ້ອງປິ່ນມາທາງນີ້ ທາງຕາເວັນອອກເນາະ ນີ້. ໂອເຄ ພີ່ນ້ອງ ຈົບພຽງເທົ່ານີ້. ບາດນີ້ຄວາມສູງກໍບໍ່ໄດ້ສູງປານໃດ 50 ເຊັນ. ອະນາຄົດຢ້ານສູງ ດິນມັນຊິຄູນຂຶ້ນ ຄູນຂຶ້ນເດ້ອະນາຄົດ. ດິນມັນຊິຄູນຂຶ້ນ ຖ້າເຮົາບໍ່ຂຸດ ມັນບໍ່ຕ່ຳ. ພໍດີຂຶ້ນ ເຮັດບັນໄດສອງຂັ້ນ ສອງຂັ້ນປະມານນີ້ແຫຼະ ພໍດີຂຶ້ນ ເຮັດບັນໄດສອງຂັ້ນ. ຖາມວ່າສູງກໍບໍ່ໄດ້ສູງເດີ ພີ່ນ້ອງ ນີ້ ສອງຂັ້ນພໍດີ. ເຮັດປະຕູທາງນີ້ ລົງຈາກນັ້ນກໍເຂົ້າເຮືອນຄົວ ລົງນີ້ເຂົ້າເຮືອນຄົວເລີຍ. ທາງນີ້ກໍເປັນປ່ອງຢ້ຽມ ປ່ອງຢ້ຽມແບບເງີກຂຶ້ນ ເງີກຂຶ້ນແລ້ວຫາແນວຄ້ຳໄວ້ນະ ເພາະວ່າຊິເຮັດເກາະອອກມາທາງນີ້ຢູ່. ຢາກໃຫ້ເພິ່ນແຖວຫາຕຽງມາວາງໄວ້ນີ້ ພໍໄດ້ນັ່ງຫຼິ້ນ ໃຫ້ພີ່ນ້ອງວາງເຄື່ອງວາງຂອງທາງຫຼັງ. ນັ້ນແຫຼະ ຕາກເສື້ອຜ້າເດ້ ເອົາໄປຕາກເສື້ອຜ້າຍາມນັ້ນ. ໄປພີ່ນ້ອງ ຈົບພຽງເທົ່ານີ້ແຫຼະບັດນີ້. ເບິດສູ່ຄູ່ສູ່ຄົນທີ່ຮັບຊົມ ຂໍມົກຂອບໃຈ ຂອບພະຄຸນຫຼາຍໆ.